ສະບາຍດີພີ່ນ້ອງທີ່ຮັກທັງຫຼາຍ, ສະບາຍດີປີໃໝ່ເນາະ, ກໍເປັນອີກມື້ທຳອິດທີ່ພວກເຮົາຈະໄດ້ຮ່ວມເດີນທາງໃນການເຂົ້າເຝົ້າດຽວກັບພະເຈົ້າໄປຮ່ວມກັນ. ເຊິ່ງບົດເລື່ອງທຳອິດທີ່ເຮົາຈະຮຽນນຳກັນ ກໍຈະກ່ຽວກັບພັນທະກິດຂອງອົງພະຜູ້ເປັນເຈົ້າ. ຫົວຂໍ້ທີ່ຂ້າພະເຈົ້າຢາກນຳມາແບ່ງປັນສູ່ກັບພີ່ນ້ອງໃນມື້ນີ້ ກໍຄືພະບິດາຜູ້ຊົງປະທານທຸກໆຊີວິດ. ເຮົາຈະອ່ານນຳກັນຢູ່ພະຄຳປະຖົມມະການ ບົດທີ 1 ແລ້ວໃຫ້ພີ່ນ້ອງເປີດໄປຢູ່ໃນພະຄຳນຳກັນເນາະ, ເພາະວ່າເຮົາຈະໃຊ້ໂອກາດນີ້ໃນການທີ່ຈະເຂົ້າເລິກຢູ່ໃນພະຄຳຂອງພະເຈົ້າຄ່ອນຂ້າງຫຼາຍເຕີບເນາະ. ດຽວເຮົາເປີດພະຄຳມາແລ້ວ ມາອະທິຖານຮ່ວມກັນ ແລ້ວເລີ່ມຮຽນພະຄຳໄປນຳກັນເລີຍ. ພະເຈົ້າພະບິດາ ຂອບຄຸນພະອົງໃນມື້ນີ້, ຂອບຄຸນທີ່ຖ້ອຍຄຳຂອງພະເຈົ້າຈະເປີດເຜີຍການຊົງສ້າງໃຫ້ພວກເຮົາໄດ້ເຫັນວ່າພະບິດາຊົງເປັນເຈົ້າຂອງຂອງທຸກໆຊີວິດທີ່ພະອົງຊົງສ້າງເຊັ່ນໃດ. ຂໍໃຫ້ຄວາມເຊື່ອທີ່ພະອົງຈະຊົງມອບໃຫ້ກັບພວກເຮົານີ້ ນຳພາພວກເຮົາໃຫ້ໃຊ້ຊີວິດດ້ວຍຄວາມເຊື່ອວາງໃຈວ່າພະເຈົ້າເປັນເຈົ້າຂອງຂອງທຸກໆສິ່ງທີ່ພະອົງຊົງສ້າງ. ຂໍພະເຈົ້າເປີດຕາໃຈ ຝ່າຍຈິດວິນຍານຂອງພວກເຮົາ ເພື່ອພວກເຮົາຈະໄດ້ມີຄວາມເຂົ້າໃຈທີ່ຖືກຕ້ອງໃນຖ້ອຍຄຳຂອງພະອົງດ້ວຍ. ລູກຈຶ່ງອະທິຖານ ແລະ ມອບວາງການຮຽນພະຄຳໃນມື້ນີ້ໄວ້ໃຕ້ພະຫັດອັນຊົງລິດອຳນາດຂອງອົງພະເຢຊູຄຣິດເຈົ້າ. ພີ່ນ້ອງເວົ້ານຳກັນວ່າ ເອແມນ. ໂອເຄເນາະ, ກໍເປັນປີໃໝ່ທີ່ເຮົາຈະໄດ້ມາເລີ່ມຮຽນພະຄຳຂອງພະເຈົ້ານຳກັນ. ຢູ່ພະຄຳປະຖົມມະການກໍຈະເວົ້າເຖິງເລື່ອງການຊົງສ້າງຂອງພະເຈົ້າ ແລະ ການຊົງສ້າງນີ້ເປີດເຜີຍໃຫ້ເຮົາໄດ້ເຫັນເຖິງພະບິດາຜູ້ຊົງເປັນເຈົ້າຂອງຂອງທຸກໆຊີວິດ. ພະອົງຊົງເປັນພະຜູ້ສ້າງ, ພະອົງເປັນຜູ້ຄ້ຳຈູນ ແລະ ພະອົງອວຍພອນທຸກໆການຊົງສ້າງທີ່ພະອົງໄດ້ຊົງສ້າງ. ແລະ ພວກເຮົາຈະເບິ່ງນຳກັນຢູ່ໃນບົດທີ 1 ເຮົາຈະໄດ້ຮຽນຮູ້ເຖິງຫຼັກຄວາມຈິງທີ່ພະຄຳຂອງພະເຈົ້າໄດ້ເປີດເຜີຍວ່າພະເຈົ້າແມ່ນໃຜ ແລະ ເຮົາແມ່ນໃຜ ດັ່ງທີ່ພະເຈົ້າສ້າງເຮົາ. ອັນທຳອິດ, ພະເຈົ້າເປັນພະເຈົ້າທີ່ສ້າງທຸກສິ່ງດ້ວຍລິດເດດອຳນາດຂອງພະອົງ. ຢູ່ປະຖົມມະການບົດທີ 1 ຂໍ້ 1 ເມື່ອພະເຈົ້າຕັ້ງຕົ້ນນິລະມິດສ້າງຈັກກະວານ. ສິ່ງທີ່ພະເຈົ້າໄດ້ຊົງສ້າງແມ່ນຈັກກະວານ. ຕອນທຳອິດ, ພະຄຳໄດ້ກ່າວໃຫ້ເຮົາເຫັນວ່າ ເມື່ອພະເຈົ້າຕັ້ງຕົ້ນສ້າງ, ເຮົາເຫັນໄດ້ເລີຍວ່າພະເຈົ້າເປັນຜູ້ທີ່ກ່າວ ແລ້ວເຮັດໃຫ້ມີຊີວິດຕ່າງໆເກີດຂຶ້ນ, ເຮັດໃຫ້ມີການຊົງສ້າງເກີດຂຶ້ນ. ສະນັ້ນ, ເຮົາຄວນຮັບປະກັນ ແລະ ໃຫ້ເຂົ້າໃຈຢ່າງຖືກຕ້ອງວ່າການຊົງສ້າງນີ້ມັນບໍ່ແມ່ນຄວາມຄິດທີ່ເກີດຂຶ້ນດ້ວຍ accident ຫຼືວ່າເປັນຄວາມຄິດທີ່ random, ແຕ່ມັນເກີດຈາກຄວາມປະສົງຂອງພະເຈົ້າວ່າພະອົງຢາກຕ້ອງການສ້າງສິ່ງນີ້ໃຫ້ເກີດຂຶ້ນຕາມລິດເດດອຳນາດ ແລະ ຕາມການຄອບຄອງຂອງພະອົງ. ແລະ ພະເຈົ້າກໍຊົງເປັນພະເຈົ້າຜູ້ທີ່ຊົງສ້າງຟ້າສະຫວັນ ແລະ ແຜ່ນດິນໂລກ. ເມື່ອພະອົງກ່າວ, ສິ່ງຕ່າງໆນັ້ນໄດ້ຖືກສ້າງຂຶ້ນ ແລ້ວຟ້າສະຫວັນ ແຜ່ນດິນໂລກເປັນຂອງພະອົງ. ສະນັ້ນທຸກສິ່ງທຸກຢ່າງທີ່ໄດ້ຖືກສ້າງໃນບົນໂລກນີ້ເປັນຂອງພະເຈົ້າ. ສະນັ້ນພີ່ນ້ອງ, ຍ້ອນວ່າພະເຈົ້າເປັນຜູ້ສ້າງສັບພະທຸກສິ່ງ, ພະອົງຈຶ່ງມີລິດອຳນາດ ແລະ ລິດເດດທີ່ຈະຄອບຄອງທຸກໆສິ່ງທີ່ພະອົງໄດ້ຊົງສ້າງ. ພວກເຮົາຄວນໄວ້ວາງໃຈໃນລິດເດດອຳນາດ ແລະ ແຜນການຂອງພະອົງ. ອັນທີສອງ, ພະເຈົ້າໃຫ້ຊີວິດ ແລະ ເປົ່າລົມຫາຍໃຈໃຫ້ກັບການຊົງສ້າງຂອງພະອົງ. ອັນນັ້ນເຮົາຮູ້ແລ້ວເນາະວ່າພະເຈົ້າແມ່ນໃຜ. ພະເຈົ້າບໍ່ເປັນພຽງແຕ່ສ້າງ, ແຕ່ພະອົງຍັງຄ້ຳຈູນໃຫ້ສິ່ງທີ່ຊົງສ້າງຍັງດຳລົງຢູ່ສືບໆໄປ. ທຸກໆສິ່ງທີ່ຖືກສ້າງ, ບໍ່ວ່າຈະເປັນນົກ, ເປັນທະເລ, ເປັນທ້ອງຟ້າ, ສິ່ງທີ່ເກີດຂຶ້ນໃນທັງສັດໃຫຍ່ສັດນ້ອຍ, ພະເຈົ້າໄດ້ສ້າງ, ລວມກະທັ່ງມະນຸດທີ່ພະເຈົ້າໄດ້ສ້າງ, ທີ່ພະອົງໄດ້ຊົງກ່າວໄວ້ເນາະ, ຢູ່ຂໍ້ທີ 26 ແລ້ວພະເຈົ້າໄດ້ກ່າວວ່າ, ບັດນີ້ເຮົາຈະສ້າງມະນຸດໃຫ້ມີຮູບລັກສະນະຄືເຮົາ, ຕາມແບບຢ່າງຂອງເຮົາ. ເຂົາຈະມີອຳນາດເໜືອປາ, ນົກ, ສັດທັງໝົດ, ບໍ່ວ່າສັດລ້ຽງ ຫຼື ສັດປ່າ, ສັດໃຫຍ່ ຫຼື ສັດນ້ອຍກໍດີ. ອັນນັ້ນເຮົາຮູ້ແລ້ວວ່າພະເຈົ້າໄດ້ສ້າງທຸກສິ່ງ, ລວມເຖິງເຮົາທຸກຄົນ. ເຮົາຢູ່ເພາະວ່າພະເຈົ້າໄດ້ຊົງໃຫ້ຊີວິດ ແລະ ລົມຫາຍໃຈ. ພະຄຳຂອງພະເຈົ້າໄດ້ກ່າວຢ່າງຊັດເຈນວ່າພະອົງເອງໄດ້ໃຫ້ທຸກໆສິ່ງທີ່ພະອົງສ້າງເນາະ, ໂດຍສະເພາະແມ່ນສັດໃຫຍ່, ສັດນ້ອຍ, ສັດສາວາສິ່ງ ໃຫ້ມີຊີວິດ ແລະ ເປົ່າລົມຫາຍໃຈ. ເຊິ່ງລົມຫາຍໃຈນີ້ກໍເໝືອນກັບພະວິນຍານຂອງພະເຈົ້າ. ເຮົາມີພະວິນຍານຂອງພະເຈົ້າ, ພະອົງໄດ້ຊົງເປົ່າລົມຫາຍໃຈຂອງພະອົງເຂົ້າມາໃນຮ່າງກາຍຂອງພວກເຮົາທັງຫຼາຍ. ເຮົາຈຶ່ງສາມາດເວົ້າໄດ້ວ່າ ພະວິນຍານຂອງພະເຈົ້າເຮັດໃຫ້ເຮົາຖືກສ້າງ ແລ້ວລົມຫາຍໃຈຂອງພະອົງເຮັດໃຫ້ເຮົາມີຊີວິດ. ສະນັ້ນພີ່ນ້ອງ, ຊີວິດຂອງພີ່ນ້ອງບໍ່ແມ່ນເລື່ອງບັງເອີນ. ພະເຈົ້າຕັ້ງໃຈສ້າງພີ່ນ້ອງທຸກໆຄົນ ແລະ ເປົ່າລົມຫາຍໃຈ ແລະ ໃຫ້ຊີວິດ. ທຸກລົມຫາຍໃຈທີ່ເຮົາມີເປັນຂອງຂວັນທີ່ເຮົາໄດ້ຮັບຈາກພະບິດາເຈົ້າຜູ້ຊົງສະຖິດຢູ່ໃນຟ້າສະຫວັນ. ຂໍໃຫ້ຄວາມຈິງທີ່ເຮົາຮູ້ວ່າໃຜສ້າງເຮົານີ້ ປ່ຽນແປງເຮົາທີ່ຈະຂອບຄຸນອົງພະຜູ້ເປັນເຈົ້າ, ທີ່ຈະມີຄວາມແນ່ນອນໃຈໃນພະເຈົ້າອົງຊົງສ້າງເຮົາດ້ວຍ, ເພາະພະອົງໄດ້ຊົງກ່າວໄວ້ເນາະ, ທຸກສິ່ງທີ່ພະອົງສ້າງ, ໂດຍສະເພາະແມ່ນມະນຸດ, ພະອົງຈະເຮັດໃຫ້ເຮົາມີລັກສະນະຄືກັບພະອົງ. ພະເຈົ້າສາມພະພາກ, ພະບິດາ, ພະບຸດ ແລະ ພະວິນຍານບໍລິສຸດ. ພະເຈົ້າໃຫ້ຊີວິດ ແລະ ເປົ່າລົມຫາຍໃຈໃຫ້ແກ່ການຊົງສ້າງຂອງພະອົງ. ອັນສຸດທ້າຍ, ພະເຈົ້າສ້າງພວກເຮົາດ້ວຍໃຫ້ເໝືອນກັບລັກສະນະຂອງພະອົງ ເພື່ອພະປະສົງທີ່ດີຂອງພະອົງ. ສະນັ້ນມະນຸດ ເວົ້າລວມໂດຍສະເພາະ ຄືມະນຸດຄືການຊົງສ້າງໃນວັນທີ່ພະເຈົ້າເລືອກທີ່ຈະ ກ່ອນທີ່ຈະພັກຜ່ອນ, ພະເຈົ້າໄດ້ສ້າງມະນຸດໃຫ້ມີສິດເໜືອກວ່າສັດໃຫຍ່, ສັດນ້ອຍ, ສັດປ່າ, ບໍ່ວ່າຈະເປັນສັດລ້ຽງ ຫຼື ສັດປ່າ, ສັດໃຫຍ່ ຫຼື ສັດນ້ອຍກໍດີ. ສັດເຫຼົ່ານັ້ນບໍ່ມີສິດຄືກັບມະນຸດ, ແຕ່ມະນຸດມີສິດທີ່ຈະປົກຄອງ. ພະເຈົ້າໃຫ້ລິດອຳນາດໃຫ້ກັບມະນຸດທີ່ຈະມີຈຸດພິເສດທີ່ແຕກຕ່າງຈາກສັດສາວາສິ່ງຕ່າງໆທີ່ພະເຈົ້າໄດ້ຊົງສ້າງ. ພະເຈົ້າເປັນຜູ້ປະກອບເຮົາທຸກໆຄົນ, ແຕ່ລະສ່ວນ, ແຕ່ລະກະດູກ, ແຕ່ລະໄຂຕໍ່, ແຕ່ລະໂຄງສ້າງໃນຮ່າງກາຍຂອງເຮົາ. ພະເຈົ້າສ້າງເຮົາໃຫ້ມີລັກສະນະເນາະ, ຮູບລັກສະນະຄືກັນກັບພະອົງ ແລະ ພະເຈົ້າໄດ້ບອກວ່າ ສິ່ງທີ່ພະອົງສ້າງນີ້ດີ. ພະເຈົ້າໄດ້ເນລະມິດສ້າງມະນຸດໃຫ້ມີຮູບລັກສະນະຂອງພະອົງ. ຂໍ້ທີ 27 ຕາມພະລັກສະນະຂອງພະເຈົ້າ, ພະອົງໄດ້ເນລະມິດສ້າງພວກເຂົາໃຫ້ເປັນຊາຍ ແລະ ຍິງ. ຫຼັງຈາກທີ່ພະເຈົ້າສ້າງແລ້ວ, ພະອົງບອກວ່າ ດີ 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 ເພາະວ່າເຮົາທັງຫຼາຍທີ່ຖືກສ້າງຕາມພະລັກສະນະຂອງພະເຈົ້ານີ້, ເຮົາກຳລັງເປັນຕົວແທນເນາະ ເຖິງການສະແດງອອກເຖິງ dignity ຫຼືວ່າກຽດສັກສີ ກຽດຕິຍົດທີ່ພະເຈົ້າໄດ້ຊົງມີໃຫ້ກັບຊີວິດຂອງເຮົາ. ເຮົາເຫັນພະປະສົງຂອງພະເຈົ້າ ແລະ ເຮົາຢູ່ຕາມພະປະສົງຂອງພະອົງ ແລະ ເຮົາດຳລົງຢູ່ຕາມການຊົງເອີ້ນຂອງພະເຈົ້າ. ພະເຈົ້າກໍໄດ້ບອກຢູ່ພະຄຳເພງສັນລະເສີນເນາະ ຂໍ້ທີ 139 ວ່າພະອົງເປັນຜູ້ສ້າງເຮົາ ແລະ ພະອົງສ້າງເຮົາດ້ວຍຄວາມຢ້ານຢຳ, ດ້ວຍຄວາມຢຳເກງ. ພະອົງສ້າງເຮົາໃຫ້ເໝືອນກັບລັກສະນະຂອງພະອົງ ແລະ ພະເຈົ້າສ້າງເຮົາໃຫ້ເປັນກັບຜູ້ທີ່ເຮົາຈະສາມາດຖືກໃຊ້ຈາກພະອົງໄດ້. ພີ່ນ້ອງຍິງ ແລະ ຊາຍທັງຫຼາຍ, ພະເຈົ້າສ້າງເຈົ້າໃຫ້ຄືກັບຮູບລັກສະນະຂອງພະອົງ. ດັ່ງນັ້ນ, ພີ່ນ້ອງຕ້ອງຮູ້ຄວາມຈິງນີ້ກໍຄື ເມື່ອພະເຈົ້າສ້າງພີ່ນ້ອງແລ້ວ, ເຮົາສຳຄັນຕໍ່ກັບພະເຈົ້າ, ເພາະເຮົາຄືການຊົງສ້າງຂອງພະເຈົ້າ. ພະອົງຕັ້ງໃຈສ້າງເຮົາ ແລະ ເຮັດໃຫ້ເຮົາກາຍເປັນຄົນທີ່ມີຄວາມຢ້ານຢຳ, ກາຍເປັນຄົນທີ່ມີພິເສດຕໍ່ສາຍພະເນດຂອງພະອົງ. ເຮົາຖືກສ້າງຈາກພະເຈົ້າດ້ວຍພະປະສົງທີ່ຊັດເຈນ, ດ້ວຍພະປະສົງທີ່ຈະນຳພາຄົນອື່ນໃຫ້ຮູ້ຈັກ ແລະ ນະມັດສະການ, ສັນລະເສີນ ແລະ ຍົກຍໍພະສະຫງ່າລາສີຂອງພະເຈົ້າ. ພະເຈົ້າສ້າງເຮົາເພື່ອເຮັດການດີ. ພະເຈົ້າສ້າງເຮົາເພື່ອໃຫ້ໃຊ້ຊີວິດທີ່ບໍລິບູນຢູ່ໃນພະອົງ. ສະນັ້ນພີ່ນ້ອງ, ສິ່ງທີ່ເຮົາຮຽນໃນມື້ນີ້ສາມຢ່າງ, ຂໍໃຫ້ນຳເຮົາພາໄປເຫັນຄວາມຈິງວ່າພະເຈົ້າແມ່ນໃຜ ແລະ ພະເຈົ້າສ້າງເຮົາມາເພື່ອຫຍັງ. ເຮົາຮ່ວມໃຈກັນອະທິຖານ. ພະບິດາເຈົ້າຂ້າ, ຂອບຄຸນພະອົງທີ່ພະເຈົ້າຊົງເປັນພະບິດາຂອງທຸກໆສິ່ງທີ່ພະອົງໄດ້ຊົງສ້າງ. ພະອົງໄດ້ຊົງສ້າງສັດໃຫຍ່, ສັດນ້ອຍ, ນົກ, ສັດສາວາສິ່ງ, ທ້ອງຟ້າ, ທະເລ, ຄວາມມືດ, ຄວາມສະຫວ່າງ, ຕາເວັນ, ເດືອນ, ດາວ, ທຸກສິ່ງທີ່ພະອົງໄດ້ຊົງສ້າງ ແລ້ວສັດສາວາສິ່ງເຫຼົ່ານັ້ນ ພະອົງໄດ້ເປົ່າລົມຫາຍໃຈ ແລະ ພິເສດພະອົງໄດ້ຊົງສ້າງມະນຸດໃຫ້ມີຮູບຮ່າງລັກສະນະຄືກັບພະອົງ, ໃຫ້ພວກເຂົາໄດ້ດຳລົງຊີວິດຕາມສາຍພະເນດຂອງພະເຈົ້າ. ຂ້ານ້ອຍອະທິຖານ ພະບິດາເຈົ້າຂ້າ ທີ່ພວກຂ້ານ້ອຍທັງຫຼາຍຈະໄດ້ໃຊ້ຊີວິດໃຫ້ສົມກັບວ່າພວກເຮົາຖືກສ້າງຈາກພະອົງ ຕາມພະລັກສະນະຂອງພະອົງ, ໃຫ້ພວກເຮົາໄດ້ ຮັບການອວຍພອນຂອງອົງພະຜູ້ເປັນເຈົ້າ ແລະ ຂອບໃຈທີ່ພະອົງໄດ້ຊົງໃຫ້ຊີວິດແກ່ລູກ ແລະ ຊົງປ່ຽນແປງລູກໃຫ້ເໝືອນດັ່ງພະລັກສະນະຂອງພະອົງໃຫ້ຫຼາຍທີ່ສຸດໃນແຕ່ລະວັນ. ຂໍພະເຈົ້າຊ່ວຍລູກດ້ວຍ ພະບິດາເຈົ້າຂ້າ ທີ່ຈະມີຈິດໃຈທີ່ໂມທະນາຂອບພະຄຸນພະເຈົ້າໃນທຸກສິ່ງ, ໄວ້ວາງໃຈໃນພະອົງທຸກໆຢ່າງ ແລະ ມີການຕອບຮັບກັບການຊົງເອີ້ນທີ່ພະເຈົ້າຈະເອີ້ນເຮົາໄປເຮັດຫຍັງດ້ວຍ. ລູກຈຶ່ງອະທິຖານຂອບຄຸນພະອົງໃນມື້ນີ້ ໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ພີ່ນ້ອງເວົ້ານຳກັນວ່າ ເອແມນ. ຂອບຄຸນພະເຈົ້າ ແລ້ວພົບກັນໃໝ່ມື້ໜ້າ. ສະບາຍດີປີໃໝ່.